ກະດົງໃສ່ຫົວໄປເລີຍເນາະ. ນີ້ ຫຼັງຈາກທີ່ວ່າຕຳແລ້ວກໍເອົາມາໂລໃສ່ກະດົງແບບນີ້ເນາະ ແລ້ວກໍເບິ່ງຈັບກະດົງຊິແພ້ແລ້ວບໍ່ເນາະ. ໂອ້ ກວ່າຈະໄດ້ເຂົ້າມາກິນບໍ່ແມ່ນແນວງ່າຍພໍ່ພີ່ນ້ອງ. ຊິໄດ້ກິນຫວາເຂົ້າມື້ນີ້ຫຼັງ. ໂອ້ໂຫ ເປັນນະວັດ ຍັງນ້ອຍເຄີຍເຮັດ ຍັງນ້ອຍ ຍັງນ້ອຍເຄີຍ. ເອີ ໃຫ້ມັນເຂົ້າໃນອັນນັ້ນດົງໄດ້ໄໝ? ເອີ ເອີ ເອີ. ມັນໄດ້ ມັນໄດ້ ເອີຍ ໂລມາຊະ. ໂອ້ ໃຫ້ມືອາຊີບເຮັດໄປ. ມັນມືອາຊີບລະ ມືສະໝັກຫຼິ້ນ. ນີ້ ເພິ່ນເຫັນໄວເດ້ ໄອ້ຫຼັງຢາມໄດ້ກິນໄງຫຼັງນະ. ເຂົາເຈົ້າກໍຈະເອົາເຂົ້າເປືອກເນາະ ເຂົ້າເປືອກໃສ່ໃນຄົກ ແລ້ວກໍຕຳ ຕຳ ບາດນີ້ ຕຳແລ້ວ ແລ້ວກໍເອົາມາຟັດ ເອົາມາຟັດເພື່ອທີ່ຈະເອົາຂີ້ແກບຂີ້ຫຳແບບນີ້ອອກໄປເນາະ. ນີ້ ເອົາຂີ້ແກບຂີ້ຫຳແບບນີ້ອອກໄປ. ນີ້ກໍເປັນເກືອເປັດເກືອໄກ່ ແລ້ວກໍເຫຼືອເຂົ້າສານນີ້ງາມໆເນາະ ເອົາໃຫ້ອັນຄົນຟັດນີ້ກິນ. ແມ່ນ ແມ່ນເລີຍ. ໂອ້ຍ ນັ່ງເນາະ ນັ່ງເນາະ. ໂອ້ ບັນຍາກາດດີເນາະ ມື້ນີ້ບັນຍາກາດຕອນແລງ ຕອນນີ້ກໍເປັນເວລາ 5 ໂມງແລ້ວເນາະ. ນີ້ ຫຼັງຈາກທີ່ຟັດແລ້ວ ແລ້ວກໍ ນີ້ ເອົາໂລໃສ່ກະດົງນີ້ບາດນີ້. ຮ້ອນແລ້ວສ່ຳນີ້ນະ ຍັງບໍ່ຮ້ອນເທື່ອບໍ່? ຍັງຕຳອີກບໍ່? ຟັດຕື່ມບໍ່ຟັດອະ? ໂອ້ ພໍແລ້ວ. ອັນນີ້ເປັນເຂົ້າໄຮ່ເຂົ້ານານີ້ ເຂົ້າໄຮ່. ໂອ້ ຍົກໃສ່ພຸ້ນນະ ປາ ປານອິນເດຍ ເພິ່ນນະ. ໄປແລ້ວບາດນີ້ ແລ້ວໄປເຮືອນບາດນີ້ນະ. ເອົາ ນຳໄປເບິ່ງບາດນີ້ນະ. ໂອ້ ກະດົງໃສ່ຫົວໄປເລີຍເນາະ. ໂອ້ ລະວັງຕົກຂຶ້ນໄດເດ້. ຫຼາຍຄົນຈະບໍ່ເຄີຍເຫັນວ່າການຕຳເຂົ້າມັນເມື່ອຍແບບໃດ. ໄປເບິ່ງອ້າຍຫຼັງກັນເນາະ ວ່າອ້າຍຫຼັງຊິຕຳແລ້ວບໍ່ຄົກນີ້. ຄືຊິບໍ່ແລ້ວ. ຕຳໃຫ້ມັນແລ້ວໄດ໋. ຕຳຄ່ອຍໆນີ້ ໂອ້ ແຮງສຸດແລ້ວວະ. ເອີ ບຶກໆເລີຍ. ມາຊອກເອົາເມຍຢູ່ບ້ານນີ້ຊະ ອ້າຍຫຼັງ. ວ່າຈະເອົາຢູ່ເມຍ ບໍ່ມີຄົນເອົານີ້ນະ. ຊອກເອົາເມຍຢູ່ດອຍ. ນີ້ ຫຼັງຈາກທີ່ວ່າຕຳແລ້ວກໍເອົາມາໂລໃສ່ກະດົງແບບນີ້ເນາະ ແລ້ວກໍຟັດບາດນັ້ນນະ. ນີ້ ປາໂທ້ ຜູ້ນ້ອຍໆເນາະ ເບິ່ງກະດົງບັກໃຫຍ່ໆ ຮູ້ວຽກຮູ້ງານແຕ່ນ້ອຍເນາະ ເຮັດວຽກຕັ້ງແຕ່ນ້ອຍໆນີ້. 10 ປີຕິ ຈັກປີແລ້ວດຽວນີ້ ຈັກປີລະ? ພໍດີ 10 ອະ ພໍດີ 10 ປີເນາະ. ອໍ ໂອ້ຍ ຫຼັງເວົ້າເດົາກໍຖືກເນາະ ພໍດີເດົາຖືກເລີຍ 10 ປີ. ເບິ່ງດູ ເດົາເລກໃຫ້ເດີ. ຂະໜາດເດັກນ້ອຍອາຍຸ 10 ປີເນາະ ຮູ້ເຮັດວຽກເຮືອນຊ່ວຍພໍ່ແມ່ ຕຳເຂົ້າ ຟັດເຂົ້າ. ໂອ້ ບໍ່ທຳມະດາເນາະ. ຢາກໃຫ້ເດັກນ້ອຍຢູ່ໃນເມືອງໄດ້ເບິ່ງເປັນແບບຢ່າງເນາະ. ນີ້ນະ ປ້າ ຮູ້ຄວາມຂະໜາດເບິ່ງ ຄົນນ້ອຍໆຈ່ອຍໆນີ້ ຕຳເຂົ້າ ຟັດເຂົ້າ. ເບິ່ງຈັບກະດົງຊິແພ້ແລ້ວບໍ່ເນາະ. ເຮັດເພື່ອຄວາມຢູ່ລອດ. ໂອ້ຍ ໂອ້ຍ. ອໍ ເອົາມືກວດໆມັນແລ້ວກະໃຈເນາະ ເບິ່ງ. ໂອ້ ກວ່າຈະໄດ້ເຂົ້າມາກິນບໍ່ແມ່ນແນວງ່າຍ ພໍ່ພີ່ນ້ອງ ເອີຍ. ໄດ້ກິນຫວາເຂົ້າມື້ນີ້ຫຼັງ. ໂອ້ ຄັນອ້າຍຫຼັງເຮັດຜູ້ດຽວນີ້ຊິໄດ້ກິນບໍ່ເນາະ? ຢາກຮູ້ຢູ່ເດ້. ທຸກຄົນຢາກຮູ້ບໍ່ວ່າອ້າຍຫຼັງຕຳເຂົ້າຕັ້ງແຕ່ທຳອິດມາ ຕັ້ງແຕ່ເອົາມາຈາກເລົ້າມານະ ຊິໄດ້ກິນບໍ່ທຸກຄົນ? ຄອມເມັນມາເດີ ມື້ໜ້າຊິເຮັດໃຫ້ເບິ່ງ ຊິບອກອ້າຍຫຼັງເຮັດ. ຟັດເອົາຂີ້ແກບອອກໝົດແລ້ວ ຕອນນີ້ຂີ້ແກບບໍ່ມີແລ້ວເນາະ ແຕ່ວ່າຍັງມີເຂົ້າເປືອກນີ້ ນີ້ເຂົ້າເປືອກນີ້ເນາະ ຍັງບໍ່ຮ້ອນເທື່ອດຽວນີ້ນະ. ເຮົາຈະຕ້ອງ ນີ້ ເອົາໂລ່ແບບນີ້ເນາະ ເຂົ້າໃຈໄໝ? ເອົາເຂົ້າເປືອກໃສ່ໄປໃນຄົກອີກ ແລ້ວກໍຕຳອີກ. ບາດນີ້ ໂອ້ ແຕ່ວ່າຕຳຕອນນີ້ນີ້ເລີ່ມອັນນັ້ນແລ້ວ ຍາກໆໜ້ອຍໜຶ່ງ ສະເດັນຫວາ? ມັນຢາກສະເດັນ ເພາະວ່າແບບອັນເຂົ້າເປືອກມັນອອກໝົດເລີຍ. ເປືອກເຂົ້າເປືອກໜ້ອຍໜຶ່ງ ເຮົາຕ້ອງໄດ້ລະມັດລະວັງໜ້ອຍໜຶ່ງໃນການຕຳແບບນີ້ນະ. ແນ່ ກໍເລີ່ມເກັ່ງແລ້ວ ເອົາເມຍຢູ່ນີ້ໄດ້ແລ້ວ. ໄປໆ ທຸກຄົນ ເຮົາກັບລະ ປະອ້າຍຫຼັງຢູ່ນີ້. ໂອ້ ເຫື່ອແຕກເລີຍຕອນນີ້ນະ ເຫື່ອແຕກຄືໝາງເລີຍ. ເອົ້າ ຕອນນີ້ປ່ຽນໃຫ້ຄົນນ້ອຍຕຳ ມາລອງເບິ່ງ. ປ້າ ເບິ່ງ ເບິ່ງຈັບອັນສາກຕຳເຂົ້າຫັ້ນກໍຊິບໍ່ແພ້ແລ້ວ. ຍັງວ່າເຮັດວຽກໄດ້ຢູ່ເນາະ ຂະໜາດບ່າວຫຼັງນີ້ຄົນໃຫຍ່ປານນີ້ຍັງເມື່ອຍ. ເອົ້າ ບັດນີ້ໃຫ້ບ່າວຊາເປັນຄົນຕຳເບິ່ງ ຕຳອີກລອບໜຶ່ງເບິ່ງ ຊິໄດ້ບໍ່? ໂອ້ຍ ບ່າວຊາຕຳນີ້ແຫຼກໄວສຸດ. ຊິເມື່ອຍບໍ່ ຖ້າຕຳແບບນັ້ນນີ້? ບໍ່ເມື່ອຍແຫຼະ ປົກ ນີ້ເຮັດແບບ ມັນກໍໄດ້ຄືກັນ ເຫັນບໍ່? ເບິ່ງແອວພີ້. ນີ້ເນາະ ນີ້ກໍຄືພາບບັນຍາກາດຍາມແລງເນາະ ຢູ່ບ້ານຕາດຕາແຫຼ ພາກັນຕຳເຂົ້າເນາະ ຕຳເຂົ້າຊ່ວຍເດັກນ້ອຍເຂົາເຈົ້າ. ເມື່ອຍຂະໜາດ.